ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ກາບສະບາຍດີເດີເບິດທຸກຜູ້ທຸກຄົນ. ມື້ນີ້ກໍມາພໍ້ກັນອີກແລ້ວ ຊິມາບ້ານນ້ອງທົງມື້ນີ້ພີ່ນ້ອງເອີຍ. ມາເທື່ອທີສອງເດ້ນີ້. ໂດຍ. ຫຼັງຈາກມາຮອດບ້ານນ້ອງທົງ ເຮົາກໍຊິໄປທັກທາຍສະບາຍດີເພິ່ນເນາະ ພໍ່ແມ່ພີ່ນ້ອງ. ຊິໄປທັກທາຍສະບາຍດີນາຍຊ່າງເພິ່ນເນາະ. ສາວບຸນກໍມາເປັນເທື່ອທີສອງເນາະ ມາລຸ້ນນັ້ນກໍບໍ່ໄດ້ຄ່ອຍຖ່າຍປານໃດເນາະ ພໍ່ແມ່ພີ່ນ້ອງ ເພາະວ່າມື້ນີ້ກໍສາວບຸນກໍໄດ້ມີໂອກາດອີກເນາະ ຊິໄດ້ມາຫຼິ້ນບ້ານນ້ອງທົງພີ່ນ້ອງເອີຍ. ດຽວເຮົາຊິເຂົ້າໄປທັກທາຍສະບາຍດີເພິ່ນກ່ອນເນາະ ພໍ່ແມ່ພີ່ນ້ອງ. ດຽວເຂົ້າໄປນຳກັນເລີຍ. ນ້ອງທົງຢູ່ບໍ່ເນາະມື້ນີ້? ກໍມາຮອດເຮືອນນ້ອງທົງແລ້ວພີ່ນ້ອງ. ດຽວສາວບຸນຊິເຂົ້າໄປທັກທາຍເພິ່ນເນາະ. ບໍ່ຮູ້ວ່ານ້ອງທົງເພິ່ນຊິຢູ່ເຮືອນຫຼືບໍ່. ສາວບຸນກໍບໍ່ມີຫຍັງມາເຮືອນເພິ່ນມື້ນີ້ເນາະ ກໍຊື້ໝາກສົ້ມມາ 2 ໂລພີ່ນ້ອງເອີຍ ມາຕ້ອນນ້ອງເພິ່ນເນາະ. ເຮືອນງາມອີ່ຫຼີ ມາມື້ນັ້ນບໍ່ໄດ້ຖ່າຍຄັກປານນີ້ພີ່ນ້ອງເອີຍ. ມື້ນີ້ກໍແດດແດ່ເນາະ ແດດຈັກໜ່ອຍ ກໍພໍດີອຸ່ນໆເນາະ. ໂດຍ ດຽວຊິເຂົ້າໄປເຮືອນນ້ອງທົງເນາະ ພໍ່ແມ່ພີ່ນ້ອງ. ເຂົ້າມາຮອດເຮືອນນ້ອງທົງເພິ່ນນະ. ບໍ່ໄດ້ເຄີຍມາ ມາເທື່ອໜຶ່ງ ນີ້ກໍມາເທື່ອສອງ. ສະບາຍດີນາຍຊ່າງ. ໂດຍ ໂດຍ ໂດຍ. ອ້າວ ເຮັດຫຍັງນີ້? ໂອ້ ໂດຍເນາະ. ແຊບຢູ່ບໍ່? ແຊບຢູ່. ໂອ້ ເອົານ້ອງແຕ່ທອງກັບນ້ອງທົງເພິ່ນອອກໄປຊື້ຂອງກິນ. ໂດຍ ໂດຍ. ຊິກິນເຂົ້າທ່ຽງບໍ່ບັດນີ້? ໂດຍ. ໂດຍ ໂດຍ. ນ້ອງທົງເພິ່ນໄປຊື້ແນວກິນຕິ. ໂດຍ. ເອີ ໃກ້ຊິແລ້ວແລ້ວເດ້ນີ້ເນາະ. ອັນນີ້ເພິ່ງຂຸກອອກມາເພິ່ງບໍ່ໄດ້ແມ່ນພໍ່? ມື້ເຊົ້ານີ້ ມື້ເຊົ້ານີ້. ໂດຍ ໂດຍ. ສະແດງວ່າກ່ອນເພີ່ມເຕີມອອກມາເລື້ອຍໆເນາະ. ແມ່ນ. ອັນນີ້ມາສອງເທື່ອນີ້ໄດ໋ ມາເທື່ອນັ້ນບໍ່ໄດ້ສູ່ຖ່າຍ ມາຫາປະມານໜຶ່ງເທື່ອ. ໂດຍ. ມັນຫຼັງຄາແລ້ວກະເທພື້ນແລ້ວກະຢ່າເນາະ. ໄວ້ບ່ອນນັ່ງຫຼິ້ນເນາະ ບ່ອນຈອດລົດຈັກ. ແມ່ນ ບ່ອນເຮົາຫຼິ້ນ ບ່ອນເຮົາຫຍັງເນາະ ບ່ອນພັກ. ບາງເທື່ອນ້ອງທົງເພິ່ນມີລາຍໄດ້ ເພິ່ນກໍຊື້ລົດເບັນລົດຫຍັງມາ. ໂອ້ ໂດຍ ໂດຍ ໂດຍ. ນ້ອງທົງມາ ສະບາຍດີນ້ອງທົງ. ໂດຍ ໂດຍ. ມາແຕ່ໃສອັນນີ້? ມາແຕ່ໃສ? ໄປຊື້ຂອງກິນ. ໂດຍ. ໄດ້ຫຍັງມາກິນ? ມີອັນປີ້ງກັບຕຳ. ເອີ ໂດຍ ໂດຍ ໂດຍ. ເຂົ້າມານັ່ງ ເຂົ້າມານັ່ງ ມາຫຼິ້ນນຳສອງເທື່ອນີ້ ບໍ່ໄດ້ສູ່ວ່າເອື້ອຍກໍໄດ້. ໂດຍ ໂດຍ ໂດຍ. ໃສໄດ້ ນ້ອງຫຼ້າ ນ້ອງດາວເຂົ້າມາເດີ ກິນເຂົ້າ. ໃສ ອັນນີ້ນ້ອງຫຍັງອັນນີ້? ໂອ້ ບໍ່ໄດ້ຮູ້ຈັກຜູ້ໃດ. ໂດຍ ສະບາຍດີນ້ອງເສືອທອງ. ໂດຍ ໂດຍ ໂດຍ. ໃສໄດ້ຫຍັງມາກິນ? ໂອ້ ເອື້ອຍກໍບໍ່ໄດ້ໄດ້ຫຍັງ ຊື້ໝາກກ້ຽງມາຕ້ອນ 2 ໂລ. ໂດຍ ໂດຍ ໂດຍເນາະ. ຊິກິນເຂົ້າທ່ຽງບໍ່ບັດນີ້? ໂດຍ ໂດຍ ໂດຍ. ດຽວຊິໄປເອົາອັນແນວກິນມາໃສ່ນຳກ່ອນເດີ ຊື້ແນວກິນມາໜ້ອຍໜຶ່ງ. ໂດຍ ໂດຍ. ດຽວຈັກໜ້ອຍ. ໃສໄດ້ຫຍັງແດ່? ໄດ້ຫຍັງມາກິນ? ປາ ຕຳໝາກຫຸ່ງບໍ່? ເນາະ ສົ້ມຕຳໃນຕອນທ່ຽງເລີຍ ມາກິນ ສົ້ມຕຳໃນຕອນທ່ຽງ. ແມ່ນ ມັນແຊບນະ ອາຫານດີເດ້ພີ່ນ້ອງເອີຍ. ສົ້ມຕຳປີ້ງປາ. ໂດຍ ນ້ອງທົງເພິ່ນກໍມາແຕ່ຊື້ແນວກິນພີ່ນ້ອງ ຊື້ຕຳໝາກຫຸ່ງ ຕຳປ່າບໍ່? ຕຳມົ້ວ ຕຳມົ້ວບໍ່? ຕຳຫຍັງ? ເອີ ຕຳຫອຍ ໂດຍ ໂດຍ ໂດຍ. ເອີ ຕຳຫອຍເພິ່ນ ຕຳຫອຍມີແຫຼະເນາະ. ຈັດໜັກເລີຍ ສອງຖົງເລີຍ. ເທົ່າໃດຄົກໜຶ່ງນີ້? ຄົກໜຶ່ງ 15,000. ເອີ ຄົກໜຶ່ງ 15,000. ໂດຍ ໂດຍ ໂດຍ. ກໍຖືກຢູ່ເດ້ ເນາະ ທຳມະດາຢູ່ ພໍກິນຢູ່ເນາະ ພໍກິນນີ້ແຫຼະ ຫຼາຍຢູ່ນີ້. ເບິ່ງທາງພໍ່ເພິ່ນເນາະ. ຫັ້ນເດ້ ເປັນຕາແຊບເດ້ 15,000 ກີບ. ໂດຍ. ເທົ່າກັບຈັກບາດ? ຫາ ຄັນເປັນເງິນບາດນະ ກະປະມານ 40 ບາດບໍ່ເນາະ? ປະມານນັ້ນແຫຼະ. ເອີ ປະມານ 30 ບາດ ຫຼື 40 ບາດແຫຼະພີ່ນ້ອງ ຄັນເປັນເງິນບາດ 30 ບາດ ເນາະ ປະມານ 30 ບາດເນາະ. ປະມານນີ້ແຫຼະ. ໂດຍ ໂດຍ. ມາພໍດີພໍ່ນ້ອງເພິ່ນຊິກິນເຂົ້າທ່ຽງພີ່ນ້ອງເອີຍ. ແມ່ນ. ໃຫ້ສາວບົວເພິ່ນກຳລັງຫິວນັ້ນເຂົ້າມາ ຊື້ຈາມມາ ມັນ ໂອ້ຍ ພໍດີແລ້ວ. ເອີ ມາກິນກັບອັນຕຳເນາະພີ່ນ້ອງ. ມີແຕ່ຖ້ວຍໃບນ້ອຍເນາະ ຖ້ວຍໃບໃຫຍ່ບໍ່ມີ. ກິນສອງຄົນ. ໂດຍ ສະບາຍດີ. ໂອ້ຍ ສະບາຍດີເດີນ້ອງທົງ ສະບາຍດີ ສະບາຍດີ. ອ່ະ ຂອງຝາກ ເຮົາກໍຊື້ມາໃຫ້ ມາຈັກຄົນນະ? ສາມຄົນເພິ່ນນີ້ແຫຼະ ທີມງານ ແຕ່ວ່າທີມງານຍັງບໍ່ອອກມາ. ໂດຍ. ນັ່ງກິນເຂົ້າທ່ຽງເນາະ. ບໍ່ມີອັນວ່າກະຕິກໃສ່ບໍ່ ນ້ຳແຂງຍັງມັນລະລາຍ. ແມ່ນ. ມີຢູ່ ນ້ອງເພິ່ນກຳລັງຊິແກະກິນເຂົ້າທ່ຽງພີ່ນ້ອງເອີຍ. ແມ່ນ. ເບິ່ງເດີພີ່ນ້ອງເອີຍ ເປັນຕາແຊບເດີ ອາຫານຕອນທ່ຽງ ມີສົ້ມຕຳ. ເອົາ ເພິ່ນໄປເຮັດຫຍັງກັບຂ້ອຍ ເບິ່ງ. ເປັນຕາແພງເຮົາ. ຫຼານລູກເຈົ້າຕູບບໍ່? ນ້ອງຕູບ. ໃຜຊື້ໜົມຈີນມາແຕ່ເຊົ້າແທ້? ໃສ່ເອງຊະ. ເອົາກິນໂລດ ໃຜບໍ່ກິນນຳກິນເອງໂລດ. ເບິ່ງ ນ້ອງຫຼ້າ ເພິ່ນແກະອອກມາແລ້ວເນາະ. ເປັນຕາແຊບເດ້. ແຊບເນາະ. ກິນນ້ຳຄົກ. ຫິມາ ຫິມາ ມາກິນເດີ ບໍ່ອາຍກໍຢ່າ ສາວລັດນະ. ສະບາຍດີນ້ອງລາວ. ສະບາຍດີນ້ອງຫຼ້າ ນ້ອງດາວ ສະບາຍດີເດີ. ໂດຍ. ເພິ່ນຍັງຕັດຄລິບຢູ່. ສີ່ໜຸ່ມ ສີ່ ກິນເຂົ້າ. ນ້ອງຫຼ້າຍັງຕັດຄລິບ. ໂດຍ. ພໍດີ ເພິ່ນບໍ່ຟ້າວດອກເນາະ ເພິ່ນກິນໜົມຈີນເນາະ. ພາກັນພັກຢູ່ນີ້ບໍ່? ນອນຢູ່ນີ້ບໍ່ກາງຄືນກະ? ໂດຍເນາະ. ມຸມມອງໝົດກະໂລກະ. ມຸມມອງ ພວກທຳມະດາ ທຳມະດາ ບ້ານຄົນໂສດ. ນ້ອງເພິ່ນກຳລັງກິນເຂົ້າເນາະ ສະບຸນຊິເລາະເບິ່ງອັນເພິ່ນຕໍ່ອອກມາພີ່ນ້ອງເອີຍ. ນີ້ເພິ່ນກໍຕໍ່ອອກມາອີກໂມງນີ້ກໍແລ້ວແລ້ວເນາະ ເທພື້ນນີ້ກໍໄດ້ນັ່ງພັກນັ່ງເຊົາແລ້ວນີ້. ເລາະໆ ບໍ່ໄດ້ມາ ບໍ່ໄດ້ເລາະເບິ່ງຈັກເທື່ອພີ່ນ້ອງເອີຍ. ເພິ່ນກຳລັງກິນເຂົ້າຢູ່ເນາະ ປ່ອຍໃຫ້ເພິ່ນກິນເຂົ້າສາກ່ອນພີ່ນ້ອງເອີຍ. ປ້າ ກວ້າງຄັກອີ່ຫຼີ ມາມື້ນັ້ນບໍ່ໄດ້ເບິ່ງເລີຍ ນັ່ງຢູ່ແຕ່ຂອງເກົ່າ. ຄືວ່າແລ້ວ ເພິ່ນຫາກໍເອົາຂຶ້ນມານີ້ເດ້. ເພິ່ນຫາກໍຍໍຂຶ້ນເນາະ. ໄປສະບາຍດີນ້ອງຫຼ້າ ດີນ້ອງຫຼ້າ ສະບາຍດີ. ແຊບໆ ມື້ນີ້ມາກິນຫ້າຄົນ. ມາເດີ ກິນເຂົ້າເດີ. ເຊີນແຊບ ເຊີນແຊບ. ນ້ອງກິນເຂົ້ານຳກັນກ່ອນ. ກິນ ກິນ ກິນແລ້ວ ເຮົານະກິນແລ້ວກໍມາ ກິນເຂົ້ານຳກັນມາສູ່ຄົນ. ກິນມັນແຊບເນາະ ເພິ່ນກຳລັງກິນເຂົ້າທ່ຽງພີ່ນ້ອງເອີຍ. ເດ້ ມື້ນີ້ເພິ່ນກຳລັງກິນເຂົ້າ ກໍເລີຍມາເລາະເບິ່ງທາງຫຼັງບ້ານເພິ່ນເນາະພີ່ນ້ອງ ກຳລັງເຮັດນີ້. ອັນນີ້ເພິ່ນກຳລັງກໍ່ ຊິເປັນຫ້ອງນ້ຳເພິ່ນເນາະ ຫ້ອງນ້ຳກັບເຮືອນຄົວພີ່ນ້ອງເອີຍ. ອັນນີ້ກະບ່ອນນ້ຳເພິ່ນເນາະ ໄດນ້ຳເພິ່ນ. ເພິ່ນກຳລັງເຮັດຫ້ອງນ້ຳ ເຮັດເຮືອນຄົວມັ້ງ. ດຽວຈັກໜ່ອຍຊິເລາະໄປເບິ່ງນ້ອງເພິ່ນເນາະ ວ່າເພິ່ນກິນເຂົ້າອີ່ມແລ້ວບໍ່ເນາະ. ໂດຍ ໂດຍ. ກິນອີ່ມແລ້ວເຂົ້ານະ? ໂດຍ ອີ່ມແລ້ວ. ມັນຍັງກິນຫຍັງບັດນີ້? ກິນນ້ຳຫຍັງ? ນ້ຳໂຄກບໍ່? ນ້ຳໂຄກ. ໂດຍ. ເຮືອນກໍໃກ້ຊິແລ້ວເດ້ເນາະ ຍັງຕໍ່ໆນີ້ອອກບໍ່ບັດນີ້? ມຸງແລ້ວກໍເທພື້ນ ແລ້ວກໍບ່ອນນັ່ງພັກນັ່ງເຊົາເນາະ. ໂດຍ. ໃກ້ຊິແລ້ວ ຈ້າງເພິ່ນເຮັດນຳເທົ່າໃດອັນນີ້ ອັນໂຕຕໍ່ອອກ? ເພິ່ນຊ່ອຍກໍບໍ່ຮູ້ນຳຊ່າງເພິ່ນ. ອໍ ບໍ່ຮູ້ນຳເພິ່ນຕິ. ໂດຍ. ໂດຍ ໂດຍ. ມື້ນີ້ກໍເອື້ອຍແວະມາຫຼິ້ນນຳເນາະ ມີອັນ FC ຄົນໜຶ່ງເພິ່ນຢູ່ຝັ່ງໄທພຸ້ນ ເພິ່ນວ່ານ້ອງສາວເຈົ້ານະມີເຫົາ ເພິ່ນວ່າ. ໂດຍ. ເພິ່ນຢາກໃຫ້ມາອັນກຳຈັດໃຫ້ ເພິ່ນວ່າ. ທາງນ້ອງເຈົ້າຢູ່ບໍ່? ໂດຍ ເພິ່ນໄປໂຮງຮຽນແລ້ວ. ໃຫ້ເພິ່ນໄປໂຮງຮຽນຊ້ຳ ເພິ່ນ ໜ້າເສຍດາຍ. ເພິ່ນວ່າຖ້າໄປບ້ານນ້ອງທົງນັ້ນ ຢາໄປຂ້າເຫົາໃຫ້ເພິ່ນແດ່ເດີ ເພິ່ນວ່າ. ມີ FC ຜູ້ໜຶ່ງນະ ເພິ່ນແນະນຳມາ. ວັນເສົາວັນທິດນະ ເພິ່ນຢູ່. ໂດຍ ໂດຍ ໂດຍ. ໜ້າຊິມາມື້ອື່ນແບບຊີ້ເນາະ. ໂດຍ ມັນຈັ່ງຊິຖືກເດ້ ວັນເສົາກັບວັນອາທິດ ມື້ນີ້ວັນສຸກ. ໂດຍ. ແຕ່ຕອນແລງເພິ່ນລົງໂຮງຮຽນ. ແຕ່ວ່າທາງນ້ອງມານອນນີ້ບໍ່? ຕອນແລງກໍລົງ. ເພິ່ນບໍ່ໄດ້ມານອນນຳເຈົ້າບໍ່? ອໍ ຍັງບໍ່ໄດ້ມານອນ. ໂດຍ. ເພາະວ່າຍັງ ເພິ່ນວ່ານ້ອງສາວນ້ອງທົງມັນເຫົາຫຼາຍ ເພິ່ນວ່າ ຄັນໄປຫັ້ນແຫຼະ ຊື້ຢາໄປອັນຂ້າເຫົາໃຫ້ເພິ່ນນຳນີ້ເດີ ເພິ່ນວ່າ ເພິ່ນວ່າ. ທາງແມ່ນ້ອງກໍບໍ່ໄດ້ຂ້າໃຫ້ນ້ອງບໍ່? ແມ່ເຈົ້າບໍ່ໄດ້ຂ້າໃຫ້ນ້ອງບໍ່? ກໍມີແຕ່ຫາໃຫ້ ຈັກບໍ່ຮູ້ວິທີ. ເພາະວ່ານ້ອງຕອນນີ້ເພິ່ນໄປໂຮງຮຽນ ມັນຕິດ ແມ່ນ ນ້ອງໄປໂຮງຮຽນ ເຮົາກໍ ນ້ອງເພິ່ນບໍ່ຢູ່ເນາະພີ່ນ້ອງ. ແມ່ນ ກໍເລີຍແວະມາຫານ້ອງທົງ ວ່າຊິມາຫານ້ອງເພິ່ນນຳ ແລ້ວວັນນີ້ນ້ອງເພິ່ນພັດໄປໂຮງຮຽນເນາະ ເພາະເຮົາມາບໍ່ຖືກມື້ເພິ່ນ. ເຜັດແດ່ເນາະ ກິນສົ້ມຕຳ. ແຊບຢູ່ບໍ່? ແຊບຢູ່ແຕ່ເຜັດ. ໂດຍ ໂດຍ ໂດຍ. ສາລັດເພິ່ນຊື້ມາ ໄປຊື້ນ້ຳຄົກໄປໃຫ້ໜຶ່ງຖົງກິນກ່ອນວ່າ ແກ້ເຜັດລາວວ່າ. ແມ່ນ. ໂອ້ຍ ນ້ອງສາວກໍບໍ່ຢູ່ເນາະ ບາງເທື່ອມື້ອື່ນອາດຊິມາອີກກໍໄດ້ເດ້. ຊວນກັນກັບອັນສາວກຶມຢູ່ ມື້ນີ້ເພິ່ນບໍ່ຢູ່ ກໍເລີຍມາກັບອັນນີ້ເພິ່ນ ວ່າຊິຊວນກັນມາກັບລາວມື້ອື່ນ. ຊັ້ນກໍເອົາອັນໃບໝາກສຽບກໍໄດ້ເນາະ ຫຼືວ່າເຮົາມາຍີ້ ໃບໝາກຂຽບບໍ່ ຍີ້ໃສ່ກັບເຫຼົ້າຂາວບໍ່ ຈະວ່າ. ແມ່ນ. ຄິດວ່າເຫົາດັບບໍ່ ຫຼືກໍຍັງມີອີກຢູ່ເນາະ? ຍັງມີ. ເຫົາຫຼາຍຕິ. ເພາະວ່າມັນເດັກນ້ອຍຊຸມື້ນີ້ມັນຫຼິ້ນນຳກັນ ແບບເຮົາຄືວ່າຮຽນກັນຢູ່ ແມ່ນ ແຕ່ກີ້ຄືບໍ່ໄດ້ມີເນາະ. ບໍ່ ຄືເຈົ້ານີ້ບໍ່ໄດ້ຕິດນຳນ້ອງບໍ່? ບໍ່ໄດ້ມີບໍ່? ແຕ່ກ່ອນຢູ່ນຳນະຕິດຢູ່ ດຽວນີ້ອອກຈາກເຂົາ ແລ້ວ ອອກມານີ້ກໍເລີຍບໍ່ມີເນາະ. ໂດຍ ອີກຢ່າງກໍເຮົາຜົມສັ້ນເນາະ ມັນກໍຢູ່ໄດ້ບໍ່ຫຼາຍ. ແຕ່ກ່ອນກໍ ແມ່ນ ຕັດອອກເດ້ ຕັດສັ້ນຢູ່. ແຕ່ນີ້ມັນ ບໍ່ ຖ້າວ່ານ້ອງຕັດຜົມອອກນຳໃຫ້ມັນບາງໆ ເຮົາມັນກໍຊິບໍ່ຢູ່. ອັນນີ້ນ້ອງຜົມຍາວບໍ່? ເອື້ອຍກໍຍັງບໍ່ເຫັນ ເຫັນແຕ່ວ່າ FC ເພິ່ນບອກມານະ ເພິ່ນວ່າຖ້າໄປບ້ານນ້ອງທົງກະໄປເອົາຢາໄປຂ້າເຫົາໃຫ້ເພິ່ນແດ່. ເດັກນ້ອຍຢູ່ໃນເຮືອນນະກໍຕິດເບິດຄູ່ຄົນເລີຍ. ຕິດເບິດຄູ່ຄົນເລີຍ. ໂດຍ ທັງແມ່ກໍສົງໄສຊິຕິດນຳກັນນັ້ນແຫຼະ. ຕັດຜົມສັ້ນເບິດເຮືອນເລີຍ ຂ້າໃຫ້ມັນດັບ ເນາະ. ນອນນຳກັນໜ້າຈະຕິດເນາະ. ເອົ້າ ມັນເຫົານີ້ມັນໄປໄດ້ໄກໄດ໋. ແມ່ນ. ເພິ່ນຍັງເວົ້າຢູ່ ມັນໄປນີ້ມັນສາມາດຕິດກັນໄດ້. ແຕ່ມັນໄປໄດ້ຈັ່ງໃດເນາະ? ມັນຕິດກັນງ່າຍ ແມ່ນ. ຫຼືມັນຫຼົ່ນໃສ່ແບບເຮົານັ່ງຮຽງກັນຊີ້ບໍ່ ຫຼືວ່າແນວໃດ? ຈັກແລ້ວ ບໍ່ຮູ້ຄືກັນ. ເອົ້າ ເພິ່ນວ່າເຮົານັ່ງໃກ້ກັນຊີ້ ມັນກໍ ເພິ່ນຍັງເວົ້າຢູ່ເດ້. ມັນເຕັ້ນຫາໂລດບໍ່ ໄດ້ວ່າຄ້າຍໆຄືມັນນີ້ ບໍ່ແມ່ນເຫົາບໍ່? ແມ່ນ ໄປແລ້ວບັດນີ້. ມາເທື່ອທີສອງນີ້ແຫຼະ ເອື້ອຍກໍໄດ້ ບໍ່ໄດ້ສູ່ມານຳໝູ່ດອກ. ນີ້ມານຳສາວລັດເພິ່ນ ໄຟກໍຍັງບໍ່ໄດ້ຕໍ່ເຂົ້າໃນເຮືອນເນາະ ມີແຕ່ຕໍ່ແບບໃຊ້. ໂອ້ ຍັງບໍ່ທັນເອົາຂຶ້ນ ຍັງບໍ່ທັນໄດ້ເນັ່ງສາຍຂຶ້ນ ຍັງບໍ່ມີຄົນອ້າວໄປຈັກບໍ່? ແບບມັນ ເຂົາເຈົ້າຍັງບໍ່ໄດ້ມາດຶງ. ເລີກໂຮງຮຽນແລ້ວບໍ່ໄດ້ມາຫຼິ້ນພີ້ບໍ່ນ້ອງ? ຢູ່ເຮືອນພຸ້ນຕິ? ເລີກກໍບໍ່ໄດ້ ເພິ່ນມາ ຢ້ານເພິ່ນມາແບບ ມາດິນມາຫຍັງນີ້ບໍ່? ແບບກໍມັນບໍ່ແມ່ນວັນນັ້ນເນາະ ຕ້ອງວັນເສົາວັນທິດເນາະ. ເພາະວ່າ ເພິ່ນພັກເນາະ ມາວົນແບບພວກຊ່າງເພິ່ນເຮັດວຽກ ແມ່ນ ກໍບໍ່ຢາກໃຫ້ມາ ແມ່ນ ປານໃດ. ແມ່ນ ພໍດີຊົນກັນເນາະ. ໂດຍ ແມ່ນໆ ເພາະວ່ານ້ອງເພິ່ນກໍຍັງນ້ອຍ ຍັງເທື່ອໄມ້ຕອກຕົກລົງມາກໍນັ້ນເດ້ເນາະ ຜິດພາດໄປໄດ໋. ໂດຍ ແມ່ນ ເພາະວ່າເຮົາກໍຢູ່ເທິງແບບຊີ້ ຊ່າງກໍຢູ່ເທິງແບບຊີ້ ນ້ອງມັນຢູ່ຍ່າງໄປ ບັດເຮົາກໍບໍ່ເຫັນບັດນີ້ເນາະ ບາງເທື່ອໄມ້ອີ່ຫຍັງຫຼົ່ນລົງເດ້ ເວົ້າບໍ່ໄດ້ເດ້. ພໍດີມາແບບພັກທ່ຽງພໍດີເນາະ. ທຳມະດາແລ້ວເນາະ. ນີ້ກໍໜ້າຈະແລ້ວມື້ນີ້ເນາະ. ໂມງ ຍັງບໍ່ທັນມາ ໂມງເນາະ ຍັງ ຍັງບັດປະຈຳຕົວອັນນັ້ນຂອງນ້ອງຫຼ້າ. ໂດຍ ຢູ່ບ້ານພຸ້ນບໍ່? ຢູ່ນີ້ນະ ຢູ່ແປດນີ້ ກະເບິ່ງອັນຊ່ອງຂອງນ້ອງທົງຢູ່ ແຕ່ວ່າກະເຫັນຢູ່ໄດ໋ ເອື້ອຍເບິ່ງຢູ່ ຕິດຕາມຢູ່ ເບິ່ງຢູ່. ໂດຍ ທາງນ້ອງຫຼ້າເພິ່ນຜ່ານກ່ອນ ກໍເລີຍອັນໄປເຮັດບັດກ່ອນນະນະ. ໂດຍ ເຈົ້າຍັງບໍ່ໄດ້ຜ່ານບໍ່? ໂດຍ ກໍເລີ່ມຜ່ານແລ້ວ. ຄືວ່າຄົນຕິດຕາມກໍຫຼາຍຢູ່ ຫາກມັນບໍ່ທັນຜ່ານເນາະ ທັນຜ່ານກົດຂອງ ໂດຍ ຊົ່ວໂມງເລີຍເນາະ ຍັງເຫຼືອຊົ່ວໂມງ. ຊົ່ວໂມງນະຜ່ານແລ້ວ ແຕ່ວ່າຍັງບໍ່ທັນອັນນັ້ນ ຊິໃຫ້ບ່າວລາວສະຕູດິໂອເຮັດໃຫ້ຢູ່ ເພາະວ່າລາວຍັງບໍ່ທັນມາ. ລາວຍັງຄາວຽກລາວມື້ວານນີ້ ໂດຍ ບໍ່ແມ່ນເພິ່ນເຮັດບຸນບ້ານລາວບໍ່ ບ່າວລາວມື້ວານນີ້ ລາວຊວນໄປຢູ່ ຫາກບໍ່ໄດ້ໄປ ລາວຊວນໄປບ້ານລາວຢູ່ ໂດຍ ມື້ວານນີ້ ບ່າວລາວ ຫາກບໍ່ໄດ້ໄປນຳເພິ່ນ ຄາວຽກມື້ວານນີ້ກໍໄດ້ ກໍເລີຍບໍ່ໄດ້ໄປບ້ານລາວ ລາວໃຫ້ໄປຢູ່. ງານບຸນແບບຢູ່ໃນເຮືອນເນາະ. ຈັກບຸນ ບຸນຫຍັງ ແບບວ່າຄົນ FC ທາງຝັ່ງໄທນະ ເພິ່ນເອົາຫຍັງມາຖວາຍຫຍັງໃນວັດ ມາຈົກສະຫຼອກສະຫຼາກນີ້ແຫຼະ ຢູ່ ໃນວັດບ້ານລາວບໍ່? ແມ່ນໆ ໆ ໜ້າຊິໄປ ເຈົ້າກໍບໍ່ຊວນກັນແລ້ວວານ ມື້ວານນີ້ຄາວຽກ ມື້ວານນີ້ຄາວຽກເລີຍບໍ່ໄດ້ໄປ. ວ່າຊິໄປຢູ່ ກັບສາວກຶມຊວນກັນແລ້ວ. ມື້ນີ້ກໍເລີຍຄາວຽກ ກໍເລີຍງົດມື້ວານນີ້ ຢູ່ເຮືອນເນາະ. ໂດຍ ເຮົາກໍບໍ່ໄດ້ໄປມື້ວານນີ້ ກໍບໍ່ໄດ້ໄປສອງມື້ແລ້ວ ບໍ່ໄດ້ໄປຫາເລາະນີ້. ເອົາມານີ້ກະ ເຮົາກະມາບໍ່ພໍ້ນ້ອງເນາະ ວ່າຊິມາຫຼິ້ນນຳນ້ອງທົງກໍແມ່ນ ແລ້ວກະຢາກມາອັນ ຂ້າເຫົາໃຫ້ນ້ອງກໍແມ່ນ ກໍເລີຍໄດ້ໂອກາດມານຳກັນຫັ້ນນະ ກໍເລີຍມາບໍ່ພໍ້ນ້ອງເພິ່ນ. ແມ່ນ ນ້ອງກໍບໍ່ຢູ່ຊ້ຳເນາະ. ຄວາມຕັ້ງໃຈກໍວ່າຢາກມາຂ້າເຫົາໃຫ້ນ້ອງສາວເຈົ້ານຳຫັ້ນແຫຼະ. ໂດຍ ຊື້ຢາຊື້ຫຍັງມາແລ້ວ ວ່າ ວ່າຊິມາຂ້າເຫົາໃຫ້ນ້ອງເນາະ. ກໍເລີຍເປັນວ່າຊິຂ້າເຫົາໃຫ້ນ້ອງ ນ້ອງບໍ່ຢູ່ ນ້ອງລົງຮຽນ ກໍອາດຊິເປັນມື້ວັນເສົາວັນອາທິດເນາະ. ຊັ້ນກໍວັນອາທິດກໍໄດ້ ຊັ້ນກໍເນາະ. ໂດຍ ແມ່ນ ວັນອາທິດນີ້ອາດຊິບໍ່ໄດ້ມາ ບາງທີອາດຊິໄດ້ເປັນມື້ອື່ນ ຟັງເບິ່ງ. ຖ້າວ່າວ່າງກໍມື້ອື່ນອາດຊິໄດ້ມາອີກ ເພາະວ່າມາມື້ນີ້ບໍ່ຄົບເນາະ. ໂດຍ ກໍຄົບແຕ່ອ້າຍເພິ່ນ ຄົບແຕ່ນ້ອງທົງ ແຕ່ນ້ອງສາວເພິ່ນໄປໂຮງຮຽນເດີ. ແມ່ນ FC ເພິ່ນສັ່ງມາ ເພິ່ນວ່າໃຫ້ມາ ໃຫ້ເອົາຢາມາຂ້າໃຫ້ແດ່ ເພິ່ນວ່າ ກໍເລີຍມາ. ໂດຍ ວ່າຊິມາແຕ່ນັ້ນ ແຕ່ກໍຄາວຽກເນາະ. ໂອເຄເນາະ ນ້ອງທອງເນາະ ດຽວໄວ້ໂອກາດໜ້າເນາະ ຊິມາຫານ້ອງສາວຂອງເຈົ້າໃໝ່ອີກ ເພາະວ່າມື້ນີ້ກໍພໍ້ເຈົ້າກໍດີໃຈຄືກັນ ມາເທື່ອທີສອງແລ້ວ ມື້ນັ້ນກໍບໍ່ໄດ້ລົມຫຼາຍໜ້ອຍໜຶ່ງ ມື້ນີ້ກໍໄດ້ມາພໍ້ເຈົ້າກໍດີໃຈຄືກັນ. ມື້ກ່ອນນັ້ນຄືວ່າທາງນ້ອງວ່າຊິມານອນນີ້ບໍ່ ກໍເລີຍບໍ່ໄດ້ນອນ ກັບໄປນອນນຳແມ່ຄືເກົ່າ. ກໍ ນອນກໍນອນບໍ່ໄດ້ຢູ່ແລ້ວ ເພາະວ່າຢູ່ນີ້ກໍຍັງມີຊ່າງນອນເດ້ ມັນກໍບໍ່ມີພື້ນທີ່ນອນ. ເລີຍໃຫ້ນ້ອງກັບໄປນອນນຳແມ່ຄືເກົ່າເນາະ. ໂດຍ. ໂດຍ ໄປ ເຮົາກໍກັບເນາະ ກັບ ມື້ນີ້ ຂໍໂຕກັບ. ບັດນີ້ເຮົາກໍມາຮອດ ມາສຸດທ້າຍແລ້ວເນາະ ໄວ້ໂອກາດໜ້າເດີ ເອື້ອຍຊິມາຫຼິ້ນນຳໃໝ່ເດີ. ໂດຍ. ມື້ນີ້ກໍເອື້ອຍຊິຂໍລາກັບກ່ອນ ແລ້ວກໍບອກນ້ອງເຈົ້ານຳເດີ ບາງເທື່ອມື້ອື່ນອາດຊິໄດ້ແວະມາອີກເດີ. ໂດຍ. ຊິໄດ້ມາອັນຂ້າເຫົາໃຫ້ເພິ່ນນຳ. ດຽວມື້ນີ້ເອື້ອຍກະຊິຂໍລາໄວ້ກ່ອນສ່ຳນີ້ເນາະ. ໂດຍ. ມື້ໜ້າພໍ້ກັນໃໝ່ເນາະ ນ້ອງທົງເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ກັບກ່ອນບັດນີ້ພີ່ນ້ອງ ບາຍບາຍເບິດທຸກຄົນເດີ.